ຂ້ອຍຢູ່ລະຫັດ 223366. ໂອ້ ທຸກຄົນ ສຸດທ້າຍເຮົາກໍຮອດເມືອງກະລຶມແລ້ວເນາະທຸກຄົນ. ຕອນນີ້ຢູ່ໃນເທດສະບານເມືອງກະລຶມ. ໂອ້ ຂອບຄຸນ Thank God for today. ໄປ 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 ເລັວ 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 ເລັວ. ໂອ້ ສຸດທ້າຍກໍເດີນທາງເຂົ້າມາສູ່ເມືອງກະລຶມຈົນໄດ້ເນາະທຸກຄົນ. ຖືວ່າເຮົາເດີນທາງມາຮອດເມືອງກະລຶມແລ້ວເນາະ. ໂອ້ ທີມງານຂອງເຮົາ ເລີ່ມແລ້ວເນາະ ເດັກກະໂປກໂລກ. ໄປ ໄປ ໄປເອີ້ນ ເອົາໃຫ້ ໝໍ້ກັນ ໝໍ້ຂ້ອຍ ປານຳປາເປ້ຖ່າຍຮູບ. ໄປ ຂຶ້ນມາ. ເອີຍ ຍັງໄປຈັບຂ້ອຍວ່າ. ເນາະ ດຽວຊິຖ່າຍໃຫ້ທຸກຄົນໄດ້ເຫັນກ່ຽວກັບເມືອງຂອງເມືອງກະລຶມເນາະ. ເຮົາກໍມາພໍດີ 5 ໂມງ ເກືອບ 6 ເນາະ. ໂອ້ ສຸດຍອດຫຼາຍພີ່ນ້ອງ ເບິ່ງດິສະພາບ ສຸດຍອດເນາະ ໃນການເດີນທາງຄັ້ງນີ້ ກໍຖືວ່າສຸດຍອດຫຼາຍ ຄຸ້ມຄ່າໃນການເດີນທາງ. ຕອນນີ້ເຮົາກໍເຂົ້າມາໃນເມືອງເນາະ. ເຮົາກໍບໍ່ໄດ້ຂີ່ລົດໄວປານນີ້ດົນນະ. ສຸດທ້າຍທຸກຄົນໄດ້ເຫັນ ເຮົາຈະເຂົ້າໄປຊື້ບາງຢ່າງໃນເມືອງ ເຂົ້າໄປເບິ່ງເມືອງກະລຶມເລີຍ. ເສັ້ນທາງ ສຸດຍອດ. ມີນາ ມີໜອງປາຄັກ. ພໍດີຕາເວັນໃກ້ຊິຕົກດິນແລ້ວທຸກຄົນ ພໍດີໄດ້ຖ່າຍເນາະ ເຮົາກະສາມາດຖ່າຍໄດ້. ເຮົາກະມາຮອດພໍດີງາມເນາະ ຊ່ວງ 5 ໂມງປາຍ 5 ໂມງ 10 ປາຍນາທີ. ຫຼັງຈາກທີ່ເຮົາໄດ້ອົດທົນເດີນທາງມາໝົດມື້ເນາະທຸກຄົນ ມື້ນີ້ເຮົາກໍຮອດຈຸດໝາຍຂອງເຮົາແລ້ວ ຄືເມືອງກະລຶມ. ເຮົາຊິໄປເບິ່ງວ່າຢູ່ໃນເຂົາແນວໃດເນາະ ແລະ ເຮົາຊິໄປຊື້ບາງຢ່າງ. ກະວາງແຜນຕໍ່ ເພາະວ່າຢູ່ໃນກໍມີບ້ານພັກເນາະທຸກຄົນ ເຮົາສາມາດພັກຢູ່ໃນໄດ້ ຢູ່ໃນເມືອງເລີຍ. ໂອ້ ສຸດຍອດເລີຍ ຊິກເນເຈີ. ຫຼັງຈາກທີ່ເຮົາເຫັນເມືອງແລ້ວ ເຮົາກະຮູ້ສຶກວ່າຜ່ອນຄາຍເນາະ ຈາກຄວາມເມື່ອຍໃນການເດີນທາງຂອງເຮົາ ກໍຮູ້ສຶກວ່າມີແຮງຫຼາຍເຕີບ. ໄດ້ເຫັນ ໂອ້ ທຸກຄົນ ປ້ຳນ້ຳມັນ ເຮົາຕ້ອງໃສ່ນ້ຳມັນລົດເນາະ ສຸດຍອດຫຼາຍ. ໂອ້ ເກືອບບໍ່ຮອດເນາະ. ເກືອບບໍ່ຮອດເມືອງກະລຶມ ຊື້ ເອົາເຕັມຖັງເລີຍ. ຕ້ອງບໍ່ຂາຍເດ້ ເບິ່ງເສື້ອຈະມັນເປື້ອນ. ໂອ້ ອ້າວ ແປັບໜຶ່ງເດີແມ່ຄ້າ ຄິດວ່າບໍ່ ອັນນັ້ນ. ໂອ້ ຕອນນີ້ຕາເວັນກຳລັງຊິຕົກດິນເນາະທຸກຄົນ ສວຍງາມອີ່ຫຼີ. ຫຼັງຈາກທີ່ເຮົາເດີນທາງປະມານ 5 ຊົ່ວໂມງປາຍ ເຮົາກໍມາຮອດເມືອງກະລຶມເນາະ 60 ເນາະ. ໄດ້ເຕີມມັນເນາະ. ໂອ້ ໂອເຄ ຮະ 110,000 ບໍ່? ໂດຍ. ໂອ້ ຂ້ອຍລະເບິ່ງໂຕນີ້ ຂ້ອຍຄິດວ່າ 60 110,000 ເນາະ. ວ້າວ ອັນນີ້ເນາະ ເຕັມຖັງ 110,000. ໂອເຄ ຂອບໃຈຫຼາຍໆ. ບໍ່ໄດ້ໃສ່ຕົວນັ້ນ ຫຼືວ່າຊິໃສ່ໃຫ້ຟຣີ. ເດີນກ່ອນ ຕອກກ່ອນ. ເຕີມນ້ຳມັນເນາະທຸກຄົນ ເຕັມຖັງມື້ນີ້. ເຮົາຈະໄປຕໍ່ເນາະ ເຮົາຈະພັກຜ່ອນ ຊື້ບາງຢ່າງຢູ່ໃນນີ້. ໂອ້ ມື້ນີ້ເຮົາກະເດີນທາງໄດ້ໄກເນາະ. ສະພາບຂອງເຮົາເນາະທຸກຄົນ. ດຽວເຮົາຈະໄປພັກຜ່ອນເນາະ. ຕອນນີ້ກະເປັນເວລາປະມານເກືອບ 6 ພຸ້ນແຫຼະ 6 ໂມງຍັງເນາະ 6 ໂມງຍັງ 20 ປາຍ. ລອງຮັບບໍ່ໄດ້ນາຍຄຸດ. ຖືວ່າຄຸ້ມຄ່າເນາະໃນການເດີນທາງຂອງເຮົາ. ແລ້ວເຮົາຈະພາທຸກຄົນເຂົ້າໄປເບິ່ງແນວໃນເມືອງ ເພາະວ່າເຮົາມີບາງສິ່ງບາງຢ່າງທີ່ຕ້ອງຊື້ ເພື່ອເຮົາຈະໄປຮອດເປົ້າໝາຍອີກເນາະ. ໂອເຄ ຕອນນີ້ເຮົາກະແວ່ຊື້ນ້ຳ. ກະສົມຄວນເນາະ ຢູ່ນີ້ເນາະ ເຂດໃນການນັ້ນ. ໂອເຄທຸກຄົນ.